ລົດແຄັດ 320 GC ເປັນລົດແຄັດລຸ້ນໃໝ່ ແລະ ໃຊ້ປ້ຳຄວບຄຸມໄຮໂດຣລິກ ເປັນປ້ຳລຸ້ນໃໝ່ ເປັນປ້ຳຂອງບໍລິສັດແຄັດເອງ. ນີ້ໂລໂກ້ຂອງບໍລິສັດແຄັດ ແລະ ຕົວປ້ຳກໍໃຊ້ລະບົບໄຟຟ້າໃນການອຽງມຸມປ້ຳ ເພື່ອປັບອັດຕາການໄຫຼ ແລະ ປັບແຮງດັນຂອງລະບົບໄຮໂດຣລິກ. ເຮົາຈະເຫັນວ່າເປັນທໍ່ໄຮໂດຣລິກ ແລະ ອຸປະກອນຄວບຄຸມຕ່າງໆ ແມ່ນມີໜ້ອຍຫຼາຍ ເພາະວ່າປ້ຳລຸ້ນນີ້ແມ່ນໃຊ້ການຄວບຄຸມພາຍໃນໂຕປ້ຳ ແລະ ຜ່ານລະບົບໄຟຟ້າດ້ວຍ. ຊິພາມາເບິ່ງໂຕຄອນໂທນຂອງລົດແຄັດ 320 GC. ຄອນໂທນເພິ່ນກໍເປັນຄອນໂທນທີ່ຄວບຄຸມດ້ວຍລະບົບໄຟຟ້າ ໃຊ້ໂຊເລນອຍ ໃຊ້ເຊັນເຊີຕ່າງໆມາຄວບຄຸມ. ໃຊ້ສັນຍານໄຟຟ້າໄປຄວບຄຸມໂຊເລນອຍ. ໃຊ້ສັນຍານໄຟຟ້າໄປຄວບຄຸມໂຊເລນອຍໃນການເປີດປິດ ແລະ ໃນການສັ່ງງານຂອງລະບົບໄຮໂດຣລິກ ເພື່ອໄປໃຊ້ງານໃນອຸປະກອນຕ່າງໆ. ອັນນີ້ເປັນຈັກຂອງລົດ 320 GC ຈະໃຊ້ເປັນຈັກແບບສີ່ສູບ ຂະໜາດນ້ອຍລົງ ຄ້າຍໆກັບຈັກຮີໂນ່ JO 5E ຂອງລົດໂກເບໂກ້. ຈັກເພິ່ນຈະເປັນສີ່ສູບແບບນ້ອຍ. ຈັກໜ່ວຍນີ້ແມ່ນມີຄວາມຮ້ອນສູງເກີດຂຶ້ນ ແລະ ບໍ່ສາມາດໃຫ້ກຳລັງອັດທີ່ສູງ ກໍເລີຍຕ້ອງໄດ້ກວດເຊັກ ແລະ ສ້ອມແປງອຸປະກອນທີ່ມີບັນຫາ, ສ້ອມແປງ ແລະ ປ່ຽນເຊັນເຊີໂຕທີ່ໃຊ້ງານບໍ່ສົມບູນລະ.